ໃນຕອນບ່າຍຂອງວັນທີ 15 ມີນາ 2025 ກອງທຶນສົ່ງເສີມຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ທສວ, ກະຊວງອຸດສາຫະກຳ ແລະ ການຄ້າ ໄດ້ລົງຢ້ຽມຢາມ ແລະ ຊຸກຍູ້ຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ຈນກ ທີ່ໄດ້ຮັບສິນເຊື່ອບ່ວງເງິນປະກອບທຶນຂອງລັດຖະບານ ອັດຕາດອກເບ້ຍ 3% ຕໍ່ປີ ຢູ່ເມືອງວັງວຽງ ແຂວງວຽງຈັນ ຈຳນວນສອງຫົວໜ່ວຍ ໃນຂະແໜງກະສິກຳ ແລະ ຂະແໜງບໍລິການດ້ານການທ່ອງທ່ຽວ ພາຍໃຕ້ການນຳພາຄະນະໂດຍທ່ານປະລິນຍາເອກ ມະໂນທອງ ວົງໄຊ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ມີຄະນະອຳນວຍການ ທສວ, ຊ່ຽວຊານ, ພະນັກງານຈາກຫ້ອງການກະຊວງອຸດສາຫະກຳ ແລະ ການຄ້າ, ທະນາຄານພັດທະນາລາວ ແລະ ທະນາຄານມາລຸຮານເຈແປນລາວເຂົ້າຮ່ວມ. ຈຸດປະສົງ ເພື່ອລົງຊຸກຍູ້ ຈນກ ທີ່ໄດ້ຮັບສິນເຊື່ອ ທສວ ແລະ ນຳພາຊ່ຽວຊານໄປຢ້ຽມຊົມສະຖານທີ່ຕົວຈິງ ໃນການດຳເນີນການຜະລິດສິນຄ້າ ແລະ ການບໍລິການທ່ອງທ່ຽວ, ເຊິ່ງຂໍ້ມູນທີ່ໄດ້ຮັບຈະໄດ້ນຳໃຊ້ກະກຽມຄວາມພ້ອມໃນການສ້າງແຜນພັດທະນາອຸດສາຫະກຳປຸງແຕ່ງ ແລະ ການຄ້າ 5 ປີ 2026 ຫາ 2030 ແລະ ແຜນພັດທະນາ ຈນກ 5 ປີ 2026 ຫາ 2030. ຈນກ ທີ່ລົງຢ້ຽມຢາມ ແລະ ຊຸກຍູ້ໃນຄັ້ງນີ້ປະກອບມີ: 1. ບໍລິສັດ ເອສກຣຸບ ຂາເຂົ້າຂາອອກ ຈຳກັດຜູ້ດຽວ ຂອງທ່ານ ເສີມສະໄໝ ຈິດຕະວົງ ຕັ້ງຢູ່ບ້ານເມືອງຊອງ ເມືອງວັງວຽງ ແຂວງວຽງຈັນ, ເຊິ່ງດຳເນີນກິດຈະການລ້ຽງງົວ, ຄວາຍ ເພື່ອຈຳໜ່າຍຕະຫຼາດພາຍໃນເມືອງວັງວຽງ ແລະ ສົ່ງອອກຕ່າງປະເທດ. 2. ບໍລິສັດທ່ອງທ່ຽວ ວັນເດີຟູນ ຈຳກັດຜູ້ດຽວ ຫຼື ແຫຼ່ງທ່ອງທ່ຽວຂົວສີຟ້າ ຂອງທ່ານ ບຸນພັນ ວົງສຳພັນ ຕັ້ງຢູ່ບ້ານສະຫວ່າງ ເມືອງວັງວຽງ ແຂວງວຽງຈັນ, ເຊິ່ງເປັນສະຖານທີ່ທ່ອງທ່ຽວ, ບໍລິການຮ້ານອາຫານ, ທ່ອງທ່ຽວຊົມຖ້ຳນາງຟ້າ, ຖ້ຳນອນ, ຂີ່ສະລິງ, ລ່ອງເຮືອກາຍັກນ້ຳຊອງ ແລະ ອື່ນໆ. ແຂກທີ່ໄປທ່ອງທ່ຽວມີທັງແຂກພາຍໃນ ແລະ ຕ່າງປະເທດ, ເຊິ່ງແຂກຕ່າງປະເທດສ່ວນຫຼາຍແມ່ນ ສ ເກົາຫຼີ ກວມ 80%.